ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຣີໂຄເວີ ເປັນຊ່ອງໃໝ່ທີ່ເຮົາສ້າງກັບໝູ່ເຮົາສອງຄົນ ກໍເປັນຊ່ອງກ່ຽວກັບການແຕ້ມຮູບ. ໂດຍມື້ນີ້ກໍຈະເປັນຄລິບການແຕ້ມໜ້າຄົນແບບຫັນໜ້າກັບແບບຫັນຂ້າງ 45 ອົງສາ. ໂດຍຄົນທີ່ຈະມາແຕ້ມກໍແມ່ນໝູ່ເຮົາທີ່ຊື່ວ່າຊີຊາ. ເປັນຈັ່ງໃດກໍເຊີນຮັບຊົມໄດ້ເລີຍ. ຂັ້ນຕອນທີໜຶ່ງເນາະ ແມ່ນເຮົາກໍເຮັດວົງມົນ ແລ້ວກໍຂຶ້ນໂຄງເນາະ ຕາມປົກກະຕິ. ເຮົາກໍໃສ່ພວກຕາດັງໃຫ້ມັນ. ໂດຍວ່າ ໂດຍ ຕໍ່ເນາະ ຈັງຫວະນີ້ເຮົາກໍໃສ່ຜົມໃຫ້ມັນ. ເຮົາໃສ່ຜົມຊົງແຫວກຂ້າງ ແມ່ນ. ແລ້ວເຮົາກໍໃສ່ ແລ້ວເຮົາກໍເກັບລາຍລະອຽດພວກຜົມ ແລ້ວກໍເສື້ອໃຫ້ມັນ. ແລ້ວກໍໃສ່ໂບເຂົ້າໄປ. ແລ້ວບາດນີ້ເຮົາກໍມາຕັດເສັ້ນ ເຮົາໃຊ້ສໍ 2B ຕັດ ແລ້ວເຮົາກໍເຮັດເສັ້ນຜົມໃຫ້ເຂັ້ມຂຶ້ນເນາະ ເພື່ອໃຫ້ພາບມັນມີມິຕິຂຶ້ນ. ແລ້ວກໍໃສ່ແລເງົາໃຫ້ດວງຕາ ເພື່ອໃຫ້ພາບມັນດູດີຂຶ້ນ. ຈາກນັ້ນເຮົາກໍເຄຍເສັ້ນສະເກັດໃຫ້ພາບມັນສະອາດ. ເຮົາໃສ່ກິບໃຫ້ມັນເນາະ. ຈັງຫວະນີ້ເຮົາກໍຕັດເສັ້ນຜົມ ໃສ່ ປ່ອຍຜົມໃຫ້ມັນ. ເຮົາກໍໃສ່ໂບ ທາສີໂບໃຫ້ມັນ ໃສ່ຕຸ້ມຫູ. ກໍໃສ່ເງົາ ໃສ່ເງົາຕ່າງໆເຂົ້າໄປ ໃສ່ຜົມ ແລ້ວກໍຊຸດໃຫ້ມັນ ໃຫ້ພາບມັນ ໃຫ້ມັນງາມຂຶ້ນ. ແລ້ວເຮົາກໍໃສ່ທາສີໂບໃຫ້ມັນ ແລ້ວກໍເກັບພວກລາຍລະອຽດຕ່າງໆເນາະ ທີ່ມັນພາດເນາະ. ຈັງຫວະນີ້ເຮົາກໍເປັນທີ່ລຽບຮ້ອຍແລ້ວເນາະ. ຕົບມື. ມັນບໍ່ເຂົ້າ. ແລ້ວຕໍ່ໄປເນາະ ເຮົາກໍຈະແຕ້ມຮູບ 45 ອົງສາເນາະ ໂດຍທີ່ເຮົາຈະຂຶ້ນວົງມົນ ແລ້ວກໍແຕ້ມເສັ້ນກຳກັບໜ້າເນາະ ໃຫ້ມັນອຽງໄປໜ້ອຍໜຶ່ງ ແລ້ວເຮົາກໍໃສ່ພວກຄາງ ແລ້ວກໍລາຍລະອຽດພວກຕາດັງແບບເກົ່າເນາະ ຕາມປົກກະຕິເຮົາ. ເຮົາກໍໃສ່ບ່າໃຫ້ມັນ. ຈາກນັ້ນເຮົາກໍໃສ່ພວກເສັ້ນຜົມ ເຮົາໃສ່ຜົມແບບ ຜົມຫຍັງວະ ໂຄດແຮງ ຊົງຫຍັງອັນນີ້ ຊົງຫຍັງ ຊົງໜ້າມ້າເນາະ. ແລ້ວເຮົາກໍ ທາງຂ້າງເຮົາກໍຈະເຮັດໃຫ້ມັນເປັນຊົງຍາວຂຶ້ນ ຍາວຂຶ້ນໜ້ອຍໜຶ່ງ. ແລ້ວເຮົາກໍມາເຄຍເສັ້ນໃຫ້ມັນສະອາດແບບເກົ່າຫັ້ນແຫຼະ. ແລ້ວເຮົາກໍໃສ່ໂບໃຫ້ມັນ ໃຫ້ມັນດູດີ. ແລ້ວທາງຫຼັງເຮົາກໍຈະມັດໄວ້. ເຮົາກໍໃສ່ພວກຄໍເສື້ອຫຍັງຕ່າງໆ ໃສ່ເສື້ອ ໃສ່ເກັບລາຍລະອຽດເນາະ ເພື່ອ ແລ້ວບາດນີ້ເຮົາກໍມາໃສ່ສໍ 2B ຄືເກົ່າ ຕັດເສັ້ນໃຫ້ມັນເຂັ້ມຂຶ້ນ ແລ້ວກໍເຮົາກໍໃສ່ເງົາຕາໃຫ້ມັນ ໃສ່ພວກຢູ່ດັງ ຢູ່ແກ້ມ ເຮົາກໍໃສ່ພວກຄໍເສື້ອ ພວກເງົາ ແລເງົາຕ່າງໆ ແບບເກົ່າ. ແລ້ວກະໃສ່ໂບ ເກັບລາຍລະອຽດເນາະ ກະຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ສຳລັບພາບນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມກັນມາຈົນເຖິງຈຸດໆນີ້ເນາະ. ສຳລັບມື້ນີ້ກໍຂໍກ່າວວ່າສະບາຍດີ.